ນີ້ໂຊນນີ້ ແຕ່ວ່າເປັນຫ້າງທີ່ຂະໜາດ ຂະໜາດ ນີ້ໂຊນນີ້ ບັນໄດເລື່ອນໂຊນນີ້ກໍງາມ ເປັນໄຟ. ມື້ເປີດນີ້ ບອກວ່າຫ້າງແຕກນະ ມື້ເປີດນີ້ບອກວ່າຄົນມາລົ້ນແນ່ນອນ. ສະບາຍດີກັນເບິດສູ່ຜູ້ສູ່ຄົນ ກັບບັນຍາກາດຊ່ວງໃກ້ທ່ຽງວັນອັງຄານມື້ນີ້. ຕອນນີ້ເຮົາຢູ່ທີ່ເຂດບ້ານວຽງຈະເລີນ ເປັນຖະໜົນທີ່ຊິສອດອອກຖະໜົນໄກສອນ ພົມວິຫານ ໄປສອດສີ່ແຍກໄຟແດງ ສີ່ແຍກໄຟແດງລາວອາເມລິກາທຸກຄົນ. ທາງໜ້ານີ້ ເຮົາຊິພາທຸກຄົນລ້ຽວຊ້າຍຂຶ້ນໄປທາງໂພນເຄັງ ໄປໂພນສະອາດ ຊິພາທຸກຄົນໄປເບິ່ງຫ້າງໃໝ່ເມກາກອກໆ. ເຫັນຫຼາຍໆຄົນລົງໃນໂຊຊຽວວ່າເຂົາເຈົ້າເປີດໃຫ້ເຂົ້າໄປໃຊ້ບໍລິການແລ້ວທຸກຄົນ ແຕ່ວ່າຍັງບໍ່ທັນເປີດເປັນທາງການ. ເພິ່ນຈະມີງານແກຣນໂອເພັນນິງໃນວັນທີ 8 ເດືອນ 8 ເດີທຸກຄົນ. ນີ້ຈະເປັນສະຖານີ BRT ໂພນເຄັງທຸກຄົນ. ຖືວ່າບາງສະຖານີເຂົາເຈົ້າກໍເອົາເຄີບ ຫຼືວ່າໂຕຂອບທີ່ຢູ່ຂອບທາງນີ້ເນາະ ທີ່ວ່າຫຼາຍໆຄົນມັກຂີ່ຢຽບແລະຕຳແລະລົ້ມ ເຂົາເຈົ້າກໍເອົາອອກ. ແຕ່ວ່າບາງສະຖານີກໍຍັງບໍ່ທັນເອົາອອກ ແຕ່ວ່າຕອນນີ້ເຂົາເຈົ້າກໍມີແຜນທີ່ຈະເອົາອອກເບິດທຸກບ່ອນ ເພາະວ່າຫຼາຍໆຄົນກໍເຈີບັນຫາ ບາງເທື່ອກໍລົດໄປໂຄ້ມເອົາ. ຕອນນີ້ກຳລັງແກ້ໄຂປັບປຸງ. ມື້ນີ້ກໍຖືວ່າເປັນບັນຍາກາດຄ່ອນຂ້າງວ່າເຢັນດີທຸກຄົນ ຄຶ້ມຟ້າຄຶ້ມຝົນ. ຊ່ວງເວລາ 11 ໂມງເຄິ່ງຫາ 12 ໂມງຕອນນີ້ ຖືວ່າເປັນຊ່ວງເວລາທີ່ຫຼາຍໆຄົນອອກມາກິນເຂົ້າ. ຊ້າຍມືກໍເປັນອ່າງນ້ຳປະປາໂພນເຄັງ, ຂວາມືກໍເປັນກະຊວງປ້ອງກັນປະເທດ. ທາງໜ້າເຮົາກໍເປັນວົງວຽນ 450 ປີ. ຖືວ່າມື້ນີ້ບັນຍາກາດດີຫຼາຍ. ມື້ນີ້ກໍເລີຍຊິຖືໂອກາດພາທຸກຄົນໄປເບິ່ງຫ້າງກອກໆ ວ່າຊິໄດ້ເຂົ້າໄປບໍ່. ຢາກພາທຸກຄົນໄປເບິ່ງທາງໃນເນາະ. ຫຼາຍໆຄົນກໍຖືວ່າຕັ້ງຕາລໍຄອຍ ຢາກເຫັນທາງໃນຂອງຫ້າງເມກາກອກໆ ກອກໆ ປະຕູໄຊ. ມື້ນີ້ຊິລອງໄປເບິ່ງວ່າເຂົາເຈົ້າຊິໃຫ້ເຂົ້າໄປບໍ່. ເພາະວ່າເຫັນຫຼາຍໆຄົນທີ່ວ່າເຂົາເຈົ້າລົງໃນແອັບຕໍ່ໆຫັ້ນນະ ວ່າເຂົາເຈົ້າເປີດໃຫ້ບໍລິການແລ້ວ ແຕ່ວ່າຍັງບໍ່ທັນເປີດແບບເປັນທາງການ. ແກຣນໂອເພັນນິງຂອງເພິ່ນຈະເປີດໃນວັນທີ 8 ເດືອນ 8 ຫຼືວ່າເດືອນໜ້ານີ້ ອີກ 10 ກວ່າມື້ເທົ່ານັ້ນທຸກຄົນ ກໍຊິເປີດແບບເປັນທາງການແລ້ວ. ດຽວໄປເບິ່ງກັນ ມື້ນີ້ເຮົາຊິໄດ້ເຂົ້າໄປຊົມກ່ອນຊ່ອງອື່ນບໍ່. ຖ້າເຮົາໄດ້ເຂົ້າໄປກໍຊິເປັນຊ່ອງ ໜ້າຈະເປັນຊ່ອງທຳອິດບໍ່ ຫຼືມີຄົນເຂົ້າໄປຖ່າຍກ່ອນໃນຊ່ອງຢູທູບນີ້. ດຽວໄປເບິ່ງນຳກັນ ອານາຈັກຂອງກອກໆ ອີກຢ່າງໜຶ່ງ ຖືວ່າບໍລິສັດກອກໆ ມີຫຼາຍໆຢ່າງທີ່ວ່າເຂົາ ຂົາເຈົ້າເຮັດທຸລະກິດ ຄືເຮົາເວົ້າມາຫຼາຍໆເທື່ອແຫຼະ ບໍ່ວ່າຈະເປັນໂຮງແຮມ ອະສັງຫາລິມະຊັບ ທະນາຄານຕ່າງໆ ຮ້ານສະດວກຊື້ ມີເບິດ ຂອງກອກໆ ແລ້ວກະລະບົບຂົນສົ່ງລົດກອກໆກະແມ່ນ ນີ້ທຸກຄົນ ທາງໜ້າເຮົານີ້ລະ ຫ້າງ ໄປເບິ່ງກັນວ່າເຂົ້າໄປໄດ້ແລ້ວບໍ່ ມີບ່ອນຈອດລົດຢູ່ໃສ ເບິ່ງກັນທຸກຄົນ ທາງໜ້າເຮົາ ຫ້າງກອກໆ. ເດ້ທຸກຄົນ ເຫັນເຂົາເຈົ້າໃຫ້ບໍລິການບາງໂຊນລະ ດຽວເຂົ້າໄປເບິ່ງ ຫາບ່ອນຈອດລົດກ່ອນຕອນນີ້. ບາງສ່ວນເຂົາກໍຍັງປັບປຸງຢູ່ ຍັງເຮັດຢູ່ທາງໜ້ານີ້ ແຕ່ວ່າມື້ນີ້ເຮົາຊິໄດ້ເຂົ້າໄປລະ ຫຼາຍໆຄົນກໍເລີ່ມເຂົ້າມາ ຊ່ວງນີ້ມັນກໍເປັນຊ່ວງທ່ຽງ. ໂອ້ໂຫ ທຸກຄົນ ມື້ນີ້ເຮົາຊິໄດ້ເຂົ້າມາເບິ່ງແລ້ວ. ລົດຈັກຈອດຢູ່ນີ້ຫວາ? ໄປທຸກຄົນ ອັນນີ້ຕື່ນເຕັ້ນ ຕື່ນເຕັ້ນ. ເກັບເງິນບໍ່? ຕອນນີ້ຟຣີ ຂອບໃຈ. ດຽວຍ່າງເຂົ້າໄປເບິ່ງ ບ່ອນຈອດລົດເພິ່ນແບບກວ້າງຂວາງ ທາງຫຼັງກະຍັງມີທາງໜ້າອີກ. ດຽວເຮົາຊິເຂົ້າໄປເບິ່ງນຳກັນທຸກຄົນ. ໂອ້ໂຫ ຄັ້ງແລກທີ່ໄດ້ເຂົ້າມາເບິ່ງ. ນີ້ ຕົວນີ້ເປັນໂຊນຊິສເລີ ເຂົາເຈົ້າຍັງບໍ່ທັນເປີດ. ຕົວນີ້ຂອງຊິສເລີ. Coffee Coffee Cup ຕົວນີ້. ໂອ້ ຕົວນີ້ເປີດບໍລິການລະ. ດຽວໄປເບິ່ງກັນ ຢູ່ໂຊນໃດແດ່ເຂົາເຈົ້າເປີດ. ແຕ່ຢ້ຳກັນອີກເທື່ອໜຶ່ງ ມື້ທີ່ເຂົາເຈົ້າເປີດແກຣນໂອເພັນນິງແມ່ນວັນທີ 8 ເດືອນ 8 ເດີ. ນີ້ ຕຶກຕົວນີ້ບໍ່ຮູ້ວ່າຢູ່ໃນໂຊນຂອງອັນນີ້ຫຼືບໍ່, ແຕ່ໄດ້ຍິນເຂົາວ່າຕຶກຕົວນີ້ແມ່ນອີກເຈົ້າຂອງໜຶ່ງ ເພາະວ່າຕົວນີ້ເຂົາເຈົ້າບໍ່ໄດ້ຂາຍດິນໃຫ້ກັບຂອງຫ້າງ ບໍ່ໄດ້ຂາຍໃຫ້ຫ້າງ ກໍເລີຍເຂົາ ຫ້າງໄດ້ເຮັດອັນແບບຈົ່ງ ແບບເປັນວ່າງຫັ້ນເດ ຄືເຮົາເຫັນນີ້ ຫ້າງເຂົາເຈົ້າໄດ້ເຮັດອ້ອມຕາມດິນເຂົາເຈົ້າ. ແຕ່ກໍໃຫຍ່ເດ້ ຫ້າງແຫ່ງນີ້. ໜ້າຈະສ່ຳກັນກັບພາກຊັນ ແຕ່ວ່າການອອກແບບທັນສະໄໝກວ່າ ແລ້ວກະມີຄວາມອາດແບບ ເປັນແບບມີຄວາມສວຍງາມກວ່າທາງໜ້າມັນ. ດຽວເຂົ້າໄປເບິ່ງກັນທຸກຄົນ. ທາງເຂົ້າ ໂອ້ໂຫ ງາມເວີຍ. ໂອ້ ງາມ ຫຼູຫຼາ. ເດ້ ໂຊນທາງລຸ່ມ ດຽວພາເບິ່ງໂຊນທາງລຸ່ມກ່ອນ. ມີຮ້ານຫຼາຍໆແບຣນ ທັງແບຣນໄທ ແບຣນຈີນ ຫຼາຍຢ່າງ. ໂອ້ ທຸກຄົນ ງາມເດ້ ເຂົາເຈົ້າອອກແບບ ມີກາກາ ເຂົາເຈົ້າອອກແບບຄ້າຍໆກັບອັນອີ່ຫຍັງ ຫ້າງຂອງອີ່ຫຍັງເກາະ ເອັມໂຊເຟຍນະ ເອັມໂຊເຟຍທີ່ຢູ່ກຸງເທບນະທຸກຄົນ. ແລະເບິ່ງໂຊນອາຫານ ໂຊນອາຫານກໍມີຫຼາຍຢ່າງແຫຼະ ເຂົາເຈົ້າເປີດ. ຕົວນີ້ເປັນທາງເຂົ້າອີກດ້ານໜຶ່ງ. ໂຊນນັ້ນເປີດ ໂຊນຂອງກິນເຂົາຈະເປີດລະ. ດຽວເບິ່ງຊັ້ນລຸ່ມໃຫ້ຮອບໆກ່ອນເນາະ. ພາທຸກຄົນມາເບິ່ງກ່ອນ. ສ່ວນຫຼາຍຊິເປັນຜູ້ຈັດການມາຈາກຝັ່ງໄທທີ່ເຂົາເຈົ້າບໍລິຫານ. ໂອ້ ມີຫຼາຍຢ່າງເລີຍ. ໂຊນນີ້ເປັນໂຊນໄວລຸ້ນ ແບບມັນຊິເປັນບ່ອນນັ່ງ. ໂອ້ ທາງໃນມັນກວ້າງຂວາງເລີຍ. ໃນໂຊນນີ້ນີ້ ເຂົາເຈົ້າສາມາດມານັ່ງແບບໄວລຸ້ນ ເຮັດຄືຫ້າງຢູ່ຕ່າງປະເທດນະ. ເດ້ ສາມາດມານັ່ງເຮັດກິດຈະກຳແບບອ່ານໜັງສືຂອງໄວລຸ້ນ. ສວຍງາມບ່ອນນີ້. ສາມາດຈັດງານແກຣນໂອເພັນນິງ ຫຼືວ່າເຮັດກິດຈະກຳໄດ້ຫຼາຍບ່ອນນີ້. ເວລາເຂົາເຈົ້າເຮັດບ່ອນນີ້ ຖືວ່າເປັນໂຊນທີ່ວ່າເຂົາເຈົ້ານັ່ງຊົມໄດ້ສະບາຍເລີຍ. ດຽວຍ່າງຂຶ້ນໄປເບິ່ງຊັ້ນສອງກັນທຸກຄົນ. ດຽວຍ່າງເລາະຊັ້ນລຸ່ມກ່ອນຊະ ໃຫ້ທຸກຄົນໄດ້ເບິ່ງຊັ້ນລຸ່ມກ່ອນວ່າມີຫຍັງແດ່. ໂອ້ ໃຫຍ່ໆ ແລ້ວກະມີຄວາມຫຼູ ຄ່ອນຂ້າງວ່າເປັນແບບມີຄວາມລັກຊູຣີກວ່າເກົ່າ ມີຄວາມລັກຊູຣີກວ່າພາກຊັນຫຼາຍເຕີບ ແລ້ວກໍເປັນການຕົບແຕ່ງແບບສີແບບສະໄຕວິນເທດ. ງາມໆ ຕົວນີ້ໂຊນຂອງໂຄລາວ. ຫຼູ ຫຼູຕົວນີ້. ເປັນຫ້າງຂອງກອກໆນະ ບໍລິສັດກອກໆ ເຄືອຂອງທະນາຄານອິນໂດໄຊນາ. ຊິມີຫຼາຍແບຣນ ແບຣນຈາກເກົາຫຼີ ໄທ ຈາກຢູໂຣບ ອາເມລິກາກໍມີ. ນີ້ເຫັນບໍ່ ເຂົາເຈົ້າໄລ່ໄຟຕາມເສັ້ນຕ່າງໆ. ຕົວນີ້ໜ້າຈະແມ່ນແບຣນຍີ່ປຸ່ນບໍ ເປັນມັດຊະ. ໂອ້ ງາມເດີ້ ຫ້າງແຫ່ງ ງາມໆ. ທາງອອກທາງເຂົ້າມີຫຼາຍທາງ ປະມານສີ່ທາງ. ດຽວຂຶ້ນໄປເບິ່ງຊັ້ນສອງກັນ. ໂອ້ໂຫ ງາມເລີຍທຸກຄົນ. ຕົວນີ້ຈະມີຮ້ານອັນ ຄວາມຈຳເຮົາຊິພໍບໍ່ນີ້ ຖ່າຍ ນີ້ໂຊນນີ້ ບັນໄດເລື່ອນໂຊນນີ້ກໍງາມ ເປັນໄຟ. ແຕ່ວ່າຮ້ານຫຼາຍໆຮ້ານກໍເຂົ້າມາລະ. ຕົວນີ້ເປັນຊຸບເປີມາເກັດ ຕົວນີ້ເປັນຂາຍເຄື່ອງຄົວເຮືອນ. ຫ້າງແຫ່ງນີ້ຖືວ່າເໝາະເຈາະເລີຍທຳເລ ເພາະວ່າມັນໃກ້ກັບແຫຼ່ງທ່ອງທ່ຽວທີ່ສຳຄັນຂອງວຽງຈັນ. ແລນມາກທີ່ສຳຄັນກໍຄືປະຕູໄຊກັບທາດຫຼວງ. ຖ້າຍ່າງຈາກທາດຫຼວງມານີ້ກໍຢູ່ປະມານຢູ່ບໍ່ເຖິງກິໂລ ປະມານ 600 ແມັດນີ້ແຫຼະ ຍ່າງຈາກເດີ່ນທາດຫຼວງມາ. ຖ້າຍ່າງມາຈາກປະຕູໄຊກໍປະມານ 500 ແມັດ ປະມານນັ້ນທຸກຄົນ. ມັນຢູ່ລະຫວ່າງກາງ ລະຫວ່າງໄປປະຕູໄຊກັບໄປທາດຫຼວງຫັ້ນແຫຼະ. ຖືວ່າເປັນທຳເລທີ່ ບໍຈໍເລີຍ. ນີ້ແບຣນເຈົ້າຂອງຕຶກເຂົາ ອິນໂດໄຊນານີ້ ຖືວ່າຫຼູຫຼາ. ຖືວ່າຍົກລະດັບຊີວິດ ຫຼືວ່າຍົກລະດັບຄວາມເປັນຢູ່ຂອງຄົນລາວໃນນະຄອນຫຼວງວຽງຈັນໄປອີກຂັ້ນ ສຳລັບຫ້າງແຫ່ງນີ້. ຖືວ່າບໍ່ຕ້ອງເດີນທາງໄປຕ່າງປະເທດ ກະຖືວ່າຄັກ. ກະມາທີ່ນີ້ກະ ໂອ້ ໄດ້ຟີລແບບຫ້າງຕ່າງປະເທດເດ້ ຢູ່ບ່ອນນີ້ກະ ຖືວ່າສະໄຕການອອກແບບເຂົາຄ່ອນຂ້າງວ່າຫຼູຫຼາ ມີສະໄຕ. ມີແຕ່ຖ້າເບິ່ງວ່າຂອງແບຣນເນມຈະເຂົ້າມາເປັນແບຣນຫຍັງແດ່. ໜ້າຈະເປັນແບຣນທີ່ຫຼູຈາກເກົາຫຼີຈະເຂົ້າມານີ້ ໂຊນນີ້. ແຕ່ວ່າເປັນຫ້າງທີ່ຂະໜາດກາງເນາະ, ຊິວ່າໃຫຍ່ຫຼາຍກໍບໍ່ໃຫຍ່, ຂະໜາດກາງໆ ປະມານເຊັນທຣັນນີ້ລະ. ຕົວນີ້ກະປະມານເຊັນທຣັນອຸດອນເນາະ, ແຕ່ມີຄວາມແຕກຕ່າງ ສະໄຕຕ່າງກັນ. ງາມໆ. ມີແຕ່ຖ້າເບິ່ງວ່າຈະມີແບຣນຕົວໃດເຂົ້າມາ, ອາດຈະເປັນແບບແບຣນຫຼູ, ອາດຈະເປັນລຸຍ ບາເລນເຊກາ ເປັນບາເລນເຊກາ ເປັນອີ່ຫຍັງເກາະ ກຸຊຊີ ຊິມີບໍ່ຢູ່ນີ້? ຖ້າເບິ່ງກັນ. ແຕ່ວ່າຢູນິໂຄນີ້ໜ້າຈະມີ ຢູ່ນີ້ໜ້າຈະມີ. ດຽວຂຶ້ນໄປອີກຊັ້ນໜຶ່ງ ໄປເບິ່ງທາງຂຶ້ນເຂົາເປັນຈັ່ງໃດ ມີຫຍັງແດ່ຢູ່ຊັ້ນສາມ. ປ້າ ໂຊນນັ້ນງາມເລີຍທຸກຄົນ. ດຽວມາເບິ່ງນີ້ ຍັງມີຫຼາຍໂຊນທີ່ເຂົາບໍ່ທັນເປີດເດີ. ໂຊນນີ້ມັນຈະເປັນທາງຂຶ້ນແບບຮ້ານອາຫານແບບອາດຂະໜາດ ງາມທັນສະໄໝເລີຍ. ໂອ້ ໂຊນນະ ງາມເລີຍ. ຫຼູຫຼາຂະໜາດ. ຄັບ ນີ້ມີທາງຂຶ້ນອີກ ແບບສະໄຕສະໜາມບິນເລີຍ ທາງຂຶ້ນແບບທາງໃໝ່ ໂຄດຫຼູເລີຍ. ເມກາ ປ້າ ແຕ່ລະໂຊນ ການອອກແບບຫຼູໆ ແຕ່ວ່າຍັງບໍ່ທັນເຫັນແບຣນແບບດັງແບບກຸຊຊີເນາະ ກຸຊຊີ ລຸຍ ບໍ່ທັນເຫັນບ່ອນໃດ. ຕົວນີ້ແບຣນເຄື່ອງສຳອາງ. ໂອ້ ໂຊນນີ້ ສິລະປະພາບເຄື່ອນໄຫວ. ໂອ້ ຕົວນັ້ນມັນຈະເປັນຈໍສາມມິຕິ ໜ້າຈະແມ່ນທີ່ເຂົ້າໄປແບບຄືໃນຕ່າງປະເທດທີ່ເຂົາເຂົ້າໄປນັ່ງນະ. ເດ້ ຮ້ານນີ້ກໍເປັນຊັ້ນຂຶ້ນໄປ. ໂອ້ ຫຼູໆ ຊັບຊ້ອນ ເຂົາເຈົ້າເຮັດການອອກແບບ ຍົກໃຫ້ເລີຍ ຫ້າງນີ້ ຫຼູ. ເປັນຫ້າງແລກໃນລາວທີ່ລວມແບຣນດັງ. ໂຕນີ້ຊັ້ນສາມ ດຽວຂຶ້ນໄປຊັ້ນສີ່. ໂອ້ ຊັ້ນສີ່ມັນໜ້າຈະເປັນລົງມາຈາກບ່ອນຈອດລົດ ອ້ໂຫ ຄັກໆ. ໂອ້ ໂຊນນີ້ກໍເປັນອີກແບບໜຶ່ງອີກ ເປັນໂຊນຂາຍລົດຢູ່ເທິງໆ ໂຊນຂາຍລົດຢູ່ທາງ ໂອ້ໂຫ ທາງເທິງແຕ່ງເປັນສວນເລີຍ ສຸດຍອດ. ມື້ເປີດນີ້ ບອກວ່າຫ້າງແຕກນະ ມື້ເປີດນີ້ບອກວ່າຄົນມາລົ້ນແນ່ນອນ ຫ້າງແຕກແລ້ວແຫຼະ. ເຂົາເຈົ້າຍັງບໍ່ທັນເປີດໄຟເດ້ນີ້ ເປີດໄຟນີ້ສຸດງາມເລີຍນີ້. ໂອ້ ຫ້າງໃໝ່ ສຸດຍອດ ຄວາມຫຼູ ຍອມຮັບບ່ອນນີ້ ອອກແບບແບບ ອອກແບບງາມຫຼາຍ. ໂອ້ ແຕ່ວ່າລົດນີ້ ເຊວຍັງບໍ່ທັນມາປະຈຳຕິ ເຂົາເຈົ້າຍັງບໍ່ທັນເປີດ. ອໍ ນີ້ ລົດອັນນີ້ນີ້ ຢາກໄດ້ລົດອັນນີ້ນະ ເສຍດາຍແຕ່ມັນເປີດປະຕູດຽວ. ເຫັນເຂົາເຈົ້າໃຫ້ດາວຢູ່ ດາວຈ່າຍກ່ອນ 27 ລ້ານນີ້ ລົດອັນນີ້ ຄັກເວີຍ. ສຸດຍອດເລີຍ ນັກອອກແບບນີ້. ອໍ ແບຣນ BM ທາງຍ່າງໄປໃສວະ? ຫ້ອງນ້ຳ. ຍັງບໍ່ທັນພາທຸກຄົນເບິ່ງແຜນທີ່ຂອງຫ້າງເລີຍ. ດຽວໄປເບິ່ງແຜນທີ່ກັນ. ໂອ້ ທາງນີ້ມັນມາຈາກບ່ອນຈອດລົດເດີທຸກຄົນ. ເວລາເຂົາລົດຂຶ້ນມາຂາຍ ເຂົາກໍມາທາງນີ້. ສຸດຍອດເລີຍ. ທາງນີ້ກໍເປັນທາງຂຶ້ນອີກ ກໍມີອີກຊັ້ນໜຶ່ງ. ແມ່ດອກໄມ້ ເຈົ້າເຮັດງາມເວີຍ. ດຽວຟ້າວເມືອຕັດຄລິບລົງໃຫ້ທຸກຄົນໄດ້ເບິ່ງກ່ອນ. ສຸດຍອດເລີຍ. ບໍ່ມີເຊວ ຖາມລົດ. ນີ້ກໍເປັນໂຊນຍ່າງລົງມານີ້ ເຂົາເຈົ້າຍັງເປີດແຕ່ບາງສ່ວນ ເຂົາເຈົ້າຍັງບໍ່ທັນເປີດເບິດ. ເບິ່ງທາງນີ້ລົງໄດ້ບໍ່? ເພາະວ່າເຂົາຍັງບໍ່ທັນເປີດເບິດເດີທຸກຄົນ. ນີ້ເປັນການເປີດໃຫ້ບໍລິການບາງສ່ວນຊື່ໆ ແຕ່ວ່າຍັງບໍ່ທັນເປີດເບິດ. ແຕ່ກໍຫຼາຍ ແຕ່ກໍຮ້ານອາຫານຫຼາຍຮ້ານໃຫ້ບໍລິການລະ ແຕ່ເພິ່ນໃຫ້ເຂົ້າມາຊົມໄດ້ລະ. ໂອ້ໂຫ ສຸດຍອດກັນເລີຍ. ຍາວເລີຍທຸກຄົນ ຫ້າງແຫ່ງນີ້ ຄືເຮົາເຫັນຫັ້ນແຫຼະ ຍາວຢູ່ປະມານເກືອບ ໜ້າຈະປະມານ 100 ແມັດນີ້ແຫຼະ ຫຼືວ່າ 150 ແມັດເນາະ. ໂອ້ ໂຊນຂອງຫຼິ້ນເດ້ນີ້. ດຽວໄປເບິ່ງຫ້ອງນ້ຳກ່ອນບາດນີ້ ພາທຸກຄົນເບິ່ງ. ອໍ ຖືວ່າຫຼາຍໆຄົນທີ່ເຮັດກິດຈະກຳຢູ່ທາດຫຼວງແລ້ວ ເຮັດກິດຈະກຳຢູ່ທາດຫຼວງ ຫຼື ປະຕູໄຊແລ້ວ ຍ່າງມາສຳບາຍເລີຍ. ຫ້າງແຫ່ງນີ້ນີ້ ໂຕນີ້ໜ້າຈະແບ່ງໂຊນ ຫ້າງແຫ່ງນີ້ໜ້າຈະເປັນອີກລະດັບໜຶ່ງຂອງວຽງຈັນເລີຍ ມັນຈະຈັດໂຊນໄດ້ເລີຍ. ເຮົາໃຫ້ສັງເກດເຫັນວ່າ ຄືໄອເຕັກນີ້ຈະເປັນຫ້າງແບບລະດັບເດັກນ້ອຍ ແບບໄວລຸ້ນທີ່ເຂົາໄປຫຼິ້ນ ແຕ່ວ່າພັກສັນນີ້ຈະເປັນແບບຫ້າງຂອງໂຊນຄົນຈີນຕ່າງປະເທດທີ່ມັກເຂົ້າຕໍ່ໄປ. ໂຊນນີ້ຈະເປັນໂຊນແບບໜ່ວຍງານ ສ່ວນຫຼາຍຊິເປັນແບບພະນັກງານຢູ່ອ້ອມແອ້ມໃກ້ໆຕໍ່ໄປ ແລ້ວກະຊິເປັນແບບນັກທຸລະກິດນະ ຊິມັກມານີ້ ເພາະວ່າສ່ວນຫຼາຍມັນຊິເປັນແບຣນດັງ ແລ້ວກະໜ້າຈະເປັນສິນຄ້າລາຄາສູງກວ່າທຸກຫ້າງຫັ້ນນະ ເພາະວ່າຫ້າງມັນຫຼູ. ຕໍ່ໄປກະຊິຂ້ອນຂ້າງວ່າຄົນອີກລະດັບໜຶ່ງ ມີເງິນແດ່ ອາດຈະມານີ້. ດຽວລົງໄປຊັ້ນລຸ່ມກັນທຸກ ເປັນບ່ອນມານັ່ງຂອງພວກເພິ່ນ ເວລາມີງານຕ່າງໆ ເວລາມັນຈະມີງານໂຊຄອນເສີດຕ່າງໆ ຢູ່ໃນທາງລຸ່ມ ແກຣນໂອເພັນນິງ ຄົນກະຊິຢືນເຕັມລະບຽງແລ້ວ. ຕໍ່ໄປຄົນ ອ້າວ ສວຍງາມຫຼາຍ. ສຳລັບຜູ້ໃດທີ່ຢາກມາລອງເບິ່ງ ຢາກມາເບິ່ງບັນຍາກາດກໍມາໄດ້ທຸກຄົນ ໃກ້ໆປະຕູໄຊເດີ. ໂຕນີ້ຈຸດທີ່ວ່າເຂົາເຈົ້າແລກບັດກິນອາຫານຕ່າງໆ ໜ້າຈະບ່ອນ ໂອ້ ເປັນບ່ອນປະຊາສຳພັນ ກາກາ ກາການີ້ແຕ່ງໂຕແບບອັນນັ້ນເລີຍ ຢູ່ອີ່ຫຍັງ ຢູ່ແບບຢູ່ອີ່ຫຍັງເກາະ ວັນແບງຄອກຫັ້ນນະ. ຫຼູຫຼາພາລາກອນ. ກັບກ່ອນທຸກຄົນບາດນີ້. ຮ້ານຄຽງນີ້ເປີດແລ້ວ ຮ້ານຄຽງ. ໄປຫ້ອງນ້ຳກ່ອນ. ບັນຍາກາດ ເປັນບັນຍາກາດທາງນອກ ຕິດກັບໄຟແດງໂພນສະອາດເດີທຸກຄົນ. ບັນຍາກາດນີ້ກໍຈະມີລົດກອກໆມາຖ້າຮັບລູກຄ້າຢູ່ນີ້ ຕິດກັບສະຖານີລົດເມໂພນສະອາດເດ້ທຸກຄົນ. ແນມໄປທາງນັ້ນກະເຫັນປະຕູໄຊ ແນມຂຶ້ນໄປທາງນີ້ກະໃກ້ໆທາດຫຼວງ. ສຳລັບຜູ້ໃດທີ່ມາກະສາມາດນັ່ງລົດເມ BRT ມາໄດ້ ມາລົງທີ່ນີ້. ເອົາ ກະຊິມີຢູ່ປະມານນີ້ທຸກຄົນ ສຳລັບໃນຄລິບນີ້. ຖ້າຜູ້ໃດມັກກະຢ່າລືມກົດໄລ ກົດແຊ ກົດຊັບສະໄຄຣບ. ມື້ເປີດເປັນທາງການ ຈະເປີດທຸກໂຊນຂອງເພິ່ນກະໜ້າຈະມື້ແກຣນໂອເພັນນິງ ວັນທີ 8 ເດືອນ 8 ຫຼືວ່າເດືອນສິງຫາ 2026 ນີ້ທຸກຄົນ. ຢ່າລືມເດີ ມາເບິ່ງມາຊົມກັນ ມາໃຊ້ບໍລິການ. ກະມີຢູ່ປະມານນີ້ທຸກຄົນ. ບາຍບາຍສຳລັບຄລິບນີ້.